ພີ່ນ້ອງ ຂ້າພະເຈົ້າຊື່ທ້າວ ແມ່ຄຳ ໄຊຍະພອນ ຢູ່ໃນກຸ່ມ 9 ຈະມາສົນທະນາກ່ຽວກັບຄວາມແຕກຕ່າງລະຫວ່າງກົດໝາຍ ແລະ ຈັນຍາບັນ. ສະນັ້ນ ເຮົາມາທຳຄວາມຮູ້ຈັກກ່ຽວກັບກົດໝາຍຂອງທ່ານ ພອນ ສຸຂະບັນດິດ ເນາະ. ເຈົ້າ ສະບາຍດີເນາະ. ສະບາຍດີ. ຄືວ່າທ່ານມີແນວຄິດແນວໃດທີ່ວ່າມີຄວາມແຕກຕ່າງແນວໃດກ່ຽວກັບກົດໝາຍ? ຄຳວ່າກົດໝາຍໝາຍເຖິງຫຍັງເນາະ? ທ່ານມີແນວຄິດແນວໃດ ອະທິບາຍໃຫ້ຟັງເບິ່ງເນາະ. ເຈົ້າ ສະບາຍດີເນາະ. ຂ້າພະເຈົ້າ ທ້າວ ພອນ ສຸຂະບັນດິດ ເນາະ. ມື້ນີ້ຂ້າພະເຈົ້າຈຶ່ງຂຶ້ນນຳສະເໜີກ່ຽວກັບກົດໝາຍກັນເນາະ. ເຈົ້າ. ເຊິ່ງນ້ອງໃໝ່ຜ່ານມາກໍຫຼາຍຄົນເນາະ ສັບສົນກ່ຽວກັບ ແມ່ນ ກົດໝາຍ ເນາະ ກົດໝາຍ ບາງຄົນກໍບໍ່ເຂົ້າໃຈວ່າກົດໝາຍນີ້ສ້າງຂຶ້ນເພື່ອຫຍັງ ແລ້ວກໍມີຄວາມໝາຍແນວໃດເນາະ. ເຈົ້າ ເຈົ້າ. ສະນັ້ນມື້ນີ້ເຮົາມາແຈກກາງເນາະ. ເຈົ້າ ເຈົ້າ. ມື້ນີ້ຂ້າພະເຈົ້າຈະມາສົນທະນາ ແລ້ວກໍມາກະຈ່າງແຈ້ງໃຫ້ ເຈົ້າ ຫຼາຍຄົນໄດ້ຮັບຮູ້ກັນເນາະ ກໍຄືວ່າກົດໝາຍນີ້ເນາະ ກົດໝາຍ ເຮົາຮູ້ແລ້ວວ່າກົດໝາຍແມ່ນຂໍ້ກຳນົດ ເຈົ້າ ທີ່ລັດໄດ້ວາງອອກເນາະ. ເຈົ້າ ແມ່ນ ແມ່ນ. ລັດໄດ້ວາງອອກ ແລະ ປະກາດໃຊ້ ເຊິ່ງມີຜົນບັງຄັບໃຊ້ສຳລັບໝົດທຸກຄົນ ໝົດທຸກຄົນ ວ່າຊັ້ນຊະເນາະ ເຈົ້າ ໃນພົນລະເມືອງລາວ ວ່າຊັ້ນຊະເນາະ. ແມ່ນລະ ແມ່ນລະ ໃນທົ່ວປະເທດ ເຊິ່ງຈະຕ້ອງມີພະນັກງານ ພະນັກງານເປັນຜູ້ດຳເນີນການເນາະ. ພະນັກງານກໍຈະແມ່ນເຊັ່ນ ທະຫານ ຕຳຫຼວດ ພະນັກງານຂອງລັດ ປະມານນີ້ເນາະ. ແມ່ນໆໆ ເຈົ້າ ເພື່ອດຳເນີນໄປຕາມສະພາບບັງຄັບ ແລ້ວກໍແລ້ວດຳເນີນໄປຕາມລະບຽບກົດໝາຍຂອງລັດທີ່ວາງອອກຫັ້ນເນາະ. ເຈົ້າ ເຈົ້າ ເຈົ້າ. ມັນກໍຊິມີແຕ່ສ່ຳນັ້ນ ສະເພາະນິຍາມຂອງຄຳວ່າກົດໝາຍເນາະ. ເຈົ້າ ເຈົ້າ ເຂົ້າໃຈເນາະ ເຂົ້າໃຈ ສຳລັບກົດໝາຍ. ບັດນີ້ເຮົາມາເບິ່ງກ່ຽວກັບຄວາມແຕກຕ່າງກົດໝາຍ ແລະ ຈັນຍາບັນ ຂອງວ່າຈັນຍາບັນເນາະ. ເຈົ້າ ສະບາຍດີເນາະ ນາງ ເຈົ້າ ສະບາຍດີ ວິໄລພອນ ເນາະ ທອງປະເສີດ ເພິ່ນຈະມາຊີ້ແຈງກ່ຽວກັບວ່າຈັນຍາບັນເນາະ. ເຊີນເລີຍເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ນາງ ວິໄລພອນ ຈະມາລາຍງານຢູ່ໃນ ຈັນຍາບັນເນາະ. ຈັນຍາບັນ. ຈັນຍາບັນໝາຍເຖິງຫຍັງເນາະ? ຈັນຍາບັນກໍແມ່ນລະບຽບອັນໜຶ່ງ ເຈົ້າ ທີ່ບໍ່ໄດ້ກຳນົດ ມີຂໍ້ກຳນົດອອກມາເນາະ. ເຈົ້າ ເພິ່ນວ່າບໍ່ໄດ້ກຳນົດອອກມາເນາະ ແຕ່ເປັນ ແຕ່ພຽງແຕ່ວັດທະນະທຳ ໂອ້ ຄ່ານິຍົມ ວັດທະນະທຳ ເຈົ້າ ແມ່ນແຫຼະ ຂອງການດຳລົງຊີວິດ ຂອງມະນຸດເນາະ. ແມ່ນລະ ຢູ່ໃນສັງຄົມ ຢູ່ໃນສັງຄົມ ແມ່ນ ແຕ່ວ່າ ຫຼືເປັນພາລະບົດບາດຂອງການດຳລົງຊີວິດເນາະ. ແມ່ນ ທີ່ມີຄວາມຮັກຄວາມມັກໃນອາຊີບນັ້ນ ທີ່ມີຄວາມມັກຄວາມຮັກຂອງອາຊີບນັ້ນ ແມ່ນບໍ່? ເພິ່ນວ່າ ເຈົ້າ ເອົາເນາະ ເຮົາມາເບິ່ງ ແຕ່ວ່າເຮົາຮູ້ມານຳກັນແລ້ວວ່າກົດໝາຍແມ່ນອີ່ຫຍັງ ແລະ ຈັນຍາບັນແມ່ນອີ່ຫຍັງ. ສະນັ້ນເຮົາມາເບິ່ງນຳກັນວ່າ ຄຳວ່າກົດໝາຍ ແລະ ຈັນຍາບັນແຕກຕ່າງກັນ ແຕ່ວ່າ ໜຶ່ງ ແລ້ວແມ່ນວ່າກົດໝາຍຕ້ອງມີພະນັກງານດຳເນີນຫັ້ນໃຫ້ເປັນສະພາບຄວາມເປັນຈິງ ກໍຈະເປັນເຊັ່ນວ່າທະຫານ ຕຳຫຼວດ ພະນັກງານຂອງພັກຂອງລັດ ເປັນຜູ້ດຳເນີນການ ມີລະບົບລະບຽບ ມີເອກະສານອ້າງອີງ ມີລາຍລັກອັກສອນເນາະ. ສ່ວນຈັນຍາບັນຈະແມ່ນພະນັກງານ ບໍ່ແມ່ນພະນັກງານດຳເນີນເນາະ ແຕ່ມີເກີດຢູ່ໃນພາຍໃນຕົວຂອງບຸກຄົນ. ເຂົາຈະເອີ້ນວ່າຄວາມມັກຄວາມຮັກຕໍ່ພາລະບົດບາດຂອງອາຊີບຂອງຄົນ.